ະບາຍດີ ມາພົບກັນອີກແລ້ວເນາະ ກັບພວກນ້ອງສອງຄົນ. ເຊິ່ງຫຼັງຈາກທີ່ຫ່າງຫາຍກັນໄປດົນ, ມື້ນີ້ພວກນ້ອງມີໂປຣໂມຊັນໃໝ່ໆດີໆມານຳສະເໜີອີກແລ້ວເນາະ. ເຊິ່ງໂປຣໂມຊັນນີ້ຕ້ອນຮັບສະເພາະປີ 2020 ໃກ້ຈະມາຮອດນີ້ເທົ່ານັ້ນ. ແມ່ນແລ້ວ, ເຊິ່ງໂປຣໂມຊັນຕ້ອນຮັບປີ 2020 ນີ້ ທາງຮ້ານເຮົາໄດ້ເພີ່ມຂອງແຖມໃຫ້ຫຼາຍຢ່າງ, ແຕ່ວ່າລາຄາທຸກຄົນສາມາດຈັບຕ້ອງໄດ້ແນ່ນອນ. ແລະ ໃນມື້ນີ້ນ້ອງທັງສອງຈະມາສາທິດວິທີການພິມເສື້ອເນາະ ໂດຍການໃຊ້ເປັນເຟລັກ PVC ສີເຫຼືອງໂຕນີ້ນີ້ເອງ ແລະ ຈະໃຊ້ເປັນຜ້າຄາດຕອນ ເຊິ່ງເປັນຜ້າຝ້າຍຜືນນີ້. ເຊິ່ງຂັ້ນຕອນຈະເປັນແນວໃດນັ້ນ ເຮົາໄປເບິ່ງໄປພ້ອມໆກັນເລີຍ. ຈາກນັ້ນເນາະ ນຳເຟລັກຂອງເຮົາ ໂຕນີ້ແມ່ນທາງຮ້ານເຮົາໄດ້ຄັດ ຫຼືວ່າຕັດອອກມາເປັນທີ່ຮຽບຮ້ອຍແລ້ວເນາະ ໂດຍໃຊ້ເຄື່ອງຕັດວິກໄຊ Q3 ເຄື່ອງນີ້ເລີຍ. ໃຊ້ຕັດອອກມາເນາະ ເຊິ່ງເຄື່ອງຕັດໂຕນີ້ເນາະ ຕັດໄດ້ຂະໜາດ A3. ສຳລັບຮູບພາບເນາະ ທ່ານສາມາດໃຊ້ເປັນຮູບພາບແບບໃດກໍໄດ້ເນາະ ຫຼືຈະໃຊ້ເປັນໂຕໜັງສື ເບີເສື້ອກໍໄດ້ເຊັ່ນກັນ. ຈາກນັ້ນນຳຮູບພາບຂອງເຮົາເນາະ ເຂົ້າໄປວາງໄວ້ໃນເສື້ອ. ຈາກນັ້ນເຮົາລີດໄດ້ເລີຍເນາະ. ຈາກນັ້ນເຮົາລອກເອົາຢາງເນາະ ອອກເລີຍ. ກໍຈົບເປັນທີ່ຮຽບຮ້ອຍເນາະ ສຳລັບວິທີການລີດເຟລັກຂອງເຮົາ. ເຊິ່ງວິທີການລີດກໍງ່າຍໆເນາະ ໃຊ້ເວລາພຽງ 5 ວິນາທີເທົ່ານັ້ນ. ຖ້າຫາກທ່ານໃດສົນໃຈກໍສາມາດສັ່ງຊື້ ຫຼື ສັ່ງຈອງກັນເຂົ້າມາໄດ້, ຫຼື ທ່ານໃດຢາກສຶກສາຂໍ້ມູນເພີ່ມເຕີມ ກໍສາມາດສອບຖາມກັນເຂົ້າມາໄດ້ທີ່ເບີທີ່ທາງຮ້ານເຮົາຂຶ້ນໄວ້ໃຫ້ນີ້ເລີຍ ຫຼື ແອັດໄປທີ່ເພຈ ລາວສະກິນເທັກ. ສຳລັບຮ້ານຂອງເຮົາເປີດຕັ້ງແຕ່ວັນຈັນຫາວັນເສົາ ເວລາ 9 ໂມງເຊົ້າຫາ 6 ໂມງແລງ. ສະຖານທີ່ຕັ້ງຢູ່ບ້ານສະຫວ່າງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໃກ້ກັບໂຮງກາຍະສິນແຫ່ງຊາດ ທາງມາທາງບ້ານດົງປາແຫຼບ. ແລະ ມື້ນີ້ພວກນ້ອງທັງສອງກໍຕ້ອງຈົບຄລິບໄວ້ພຽງເທົ່ານີ້. ພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.